ປາຈ້ອນ. ອັນນີ້ເປັນສີມືຂອງເສື້ອແດງເດີທຸກຄົນເດີ ສອງໂຕນີ້ ສອງໂຕນີ້ເກືອບເປັນໂລແຫຼະທຸກຄົນ ໜ້າຈະຮອດຢູ່ ເກົ້າໂຕ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆເນາະ ພິທີກຳຕ່າງໆ ຫຼືວ່າການຫາຢູ່ຫາກິນຂອງຊົນເຜົ່າອາຄາ ຜ່ານຊ່ອງອາຄານ້ອຍເນາະ ໃຫ້ທຸກຄົນທ່ານຜູ້ຊົມໄດ້ຮັບຮູ້ໄດ້ເຫັນນຳກັນເນາະ. ວັນນີ້ເຮົາມາກັບໝານ້ອຍສອງຕົວ ເຫັນບໍ່ນີ້? ເຮົາຊິໄປ ຫຼານສອງຄົນເນາະ ເຮົາຊິໄປໃສ່ກັບດັກໜູທຸກຄົນ ເຮົາຊິໄປໃສ່ກັບດັກໜູ. ຕອນນີ້ກໍປະມານບັນຍາກາດແລງໆ 2-3 ໂມງ 3 ໂມງປາຍນີ້ແຫຼະ. ເຮົາຊິຍ່າງໄປສາຍລຽບອັນໄຮ່ສວນຂອງຊາວບ້ານເນາະ ມັນຈະມີໜູຟຸກ ໜູຫວາຍ ມີຫຍັງເນາະ ອອກມາຫາກິນຍາມກາງຄືນ. ໂອເຄ ຕອນນີ້ກຳລັງເດີນຢູ່ ດຽວຊິໃຫ້ເບິ່ງເນາະບັນຍາກາດ ນີ້ ແຖວນີ້ກໍຈະເປັນໄຮ່ຂອງຊາວບ້ານ ເຂົາຊິປູກຢາງພາລາກໍບໍ່ຈັກເນາະ. ນີ້ບໍ່ແມ່ນວ່າເຮົາຊິໄປຖາງມົ້ວ ຫຼືວ່າຊິໄປເຜົາປ່າມົ້ວ ບໍ່ແມ່ນເດີ ນີ້ເປັນພື້ນທີ່ດິນຂອງເຂົາເນາະ ເປັນທີ່ດິນຂອງເຂົາ ສິດຂອງເຂົາ. ໂອເຄ ແລ້ວກໍເປັນທີ່ດິນທີ່ອັນທາງອັນກົມທີ່ດິນເຂົາແບ່ງປັນໃຫ້ຊາວບ້ານເຂົານະ ເຂົາສາມາດເຜົາໄດ້ຢູ່ລາວເນາະ ຄືຢູ່ໄທນີ້ບາງເທື່ອກໍບໍ່ໄດ້. ອັນນີ້ກໍຈະເປັນສວນຢາງພາລາພີ່ນ້ອງ. ໂອ້ ເມື່ອຍ. ຕອນນີ້ເຮົາສຳພາດເດັກນ້ອຍສອງໂຕນີ້ກ່ອນ. ນ້ອງເອີ ຮຽນປີໃດ? ຮຽນ ປໍໃດ? ປໍ 4. ປໍ 4. ອັນດູ ສາຍພອນ ສາຍພອນ ຮຽນຫ້ອງໃດ? ປໍ 3. ປໍ 3. ສອງບວກສອງເປັນຫຍັງ? ສີ່. ສອງບວກສອງ ສີ່. ສອງບວກສອງເປັນສີ່ ໄປ ໂອ້ ແມ່ນລະ. ໂອເຄ ນີ້ເຮົາແບ່ງກັນນະທຸກຄົນ ມາຊິໃຫ້ເບິ່ງ ມາພີ້ ມາພີ້ ເບິ່ງກັບກ່ອນ ແບ່ງກັນ. ໂອເຄ ນີ້ ເຕັມບໍ່? ເຫັນບໍ່? ກັບ ນີ້ແຫຼະທຸກຄົນ ແລ້ວກໍນີ້ ນີ້ຫຼາຍເຕີບ ແລ້ວກໍຢູ່ຖົງນີ້ອີກ ນີ້ ນີ້ແຫຼະ ເຮົາຊິໄປວາງໄວ້ ແລ້ວກໍມື້ອື່ນຕອນເຊົ້າໆ ປະມານ 6 ໂມງ 7 ໂມງ ເຮົາຊິມາຢາມເບິ່ງ. ໂອເຄ ໂອເຄ ແລ້ວເຈີກັນຕອນເຂົ້າໄປຮອດປ່າທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກໍມາເຖິງປ່າແລ້ວເດ້ ຫາວາງກັບດັກກ່ອນ. ນີ້ຄືເດັກນ້ອຍບ້ານນອກບ້ານນາແບບນີ້ກໍຫາກິນເກັ່ງໆນະ ເກັ່ງກວ່າເຮົາຊ້ຳນະ. ຕອນຫຼັງຈາກທີ່ເລີກໂຮງຮຽນມາແລ້ວກໍຊິມາຫາຢູ່ຫາກິນແບບນີ້ແຫຼະ. ມື້ໃດບໍ່ມີຮຽນເຂົາກໍຊິເຂົ້າໄປຕັດດອກແຄມເນາະ ດອກແຄມທີ່ເຂົາເອົາມາເຮັດໄມ້ກວາດ ນີ້ຄືດອກນີ້ເນາະ ນີ້ເນາະ ດອກນີ້ແຫຼະ ໂລໜຶ່ງດຽວນີ້ໂລ 7,000 8,000 ແລ້ວ. ໄປມື້ໜຶ່ງເຂົາກໍໄດ້ເປັນມື້ລະເກືອບມື້ລະ 100 ບາດ 100 ປາຍບາດ ດຽວນີ້ເຂົາໄດ້ນະ ເດັກນ້ອຍນີ້ ຫາກິນເກັ່ງໆ. ຕອນນີ້ກໍຈັກປີແລ້ວ? 12. 12 ຈີ ມັງ 10 ປີປີນີ້ 10 ປີປີນີ້ເນາະ. ແລ້ວກໍເຫຍື່ອຂອງເຮົາກໍຈະເປັນອັນນີ້ເນາະ ມັນຕົ້ນ ມັນຕົ້ນ ຫຼືວ່າສຳປະຫຼັງ ພາສາໄທນະພີ່ນ້ອງ ເພາະວ່າເຮົາຕ້ອງ ຄຳສັບໃດທີ່ພາສາລາວກັບພາສາໄທບໍ່ຄືກັນ ເຮົາຕ້ອງໄດ້ເວົ້າໄທປົນນຳ ເພາະວ່າ FC ຂອງເຮົາເປັນຄົນໄທ ມີຫຼາຍຄືເຕີບເນາະ 50 ເປີເຊັນ. ນີ້ ເຂົາຊິມາຫາກິນຕອນແລງແບບນີ້ ຫຼັງຈາກເລີກໂຮງຮຽນມາປະມານຕອນ 4 ໂມງແລງ 3 ໂມງແລງຢ່າງນີ້ ແລ້ວກະມາວາງກັບດັກແບບນີ້ ແລ້ວກະມື້ຕອນເຊົ້າໆ ຕື່ນແຕ່ເຊົ້າ ແລ້ວກໍມາເອົາເນາະ 7-8 ໂມງກໍໄປໂຮງຮຽນ 8 ໂມງໄປໂຮງຮຽນນີ້. ນີ້ເນາະ ຄື ເດັກນ້ອຍເຂົາຊິຮູ້ວ່າຈຸດໃດທີ່ມີໜູພານນະ ແລ້ວກໍເຂົາຊິໃສ່ ຊິວາງບ່ອນນັ້ນ. ໂອເຄ ໄປ ເຮົາຊິວາງໄປເລື້ອຍໆ ເພາະວ່າເຮົາມາ 30 ກວ່າຫຼັງ. ອັນນີ້ເຮົາມາເປັນຕາກ້ອງໃຫ້ເຂົາ ເວົ້າງ່າຍໆ ຄືເຮົານຳກົ້ນເຂົາມາ ເພາະວ່າເດັກນ້ອຍສອງໂຕນີ້ເຂົາຊິມາຫາ ຊິມາໃສ່ກັບ ແລ້ວກໍຂໍເຂົາມານຳເຂົາ. ລະວັງໜີບມື. ຖ້າເປັນເດັກນ້ອຍຢູ່ໃນເມືອງນີ້ ອາຍຸປະມານນີ້ ປະມານ 9 ປີ 10 ປີ ຈະນີ້ຄ່ອນຂ້າງຍັງເຮັດຫຍັງບໍ່ໄດ້ເທື່ອເນາະ. ຈຸນີ້ນີ້ເກັ່ງ ເພາະວ່າເກີດມາເຕີບໂຕມາໃນພູໃນປ່າແບບນີ້ ເຂົາກໍແບບຮຽນຮູ້ໄປໂດຍອັດຕະໂນມັດນະ ເລື່ອງແຕ່ງຢູ່ຄົວກິນບໍ ເລື່ອງເຮັດວຽກບ້ານຢູ່ໃນເຮືອນເນາະ ການບ້ານແມ່ນຫຍັງນີ້ເຂົາຮູ້ເລີຍ ແບບຊິວ່າຈັ່ງໃດວະ ມັນມີຢູ່ໃນສາຍເລືອດມາແຕ່ນ້ອຍນະ ເພາະວ່າເດັກນ້ອຍເຂົາຢູ່ບ້ານນອກບ້ານນານີ້ຕ້ອງໄດ້ເຮັດເອງໝົດ ກົ້ມເອງໝົດເນາະ. ນີ້ຈະມີໜູພານ ຈະມີໜູຟຸກ ໜູຫວາຍ ກະຮອກ ແມ່ນຫຍັງເນາະ ກະແຕ ແມ່ນຫຍັງ ມັນພານນະທຸກຄົນ. ຄືຖາມເດັກນ້ອຍວ່າເປັນຫຍັງຕ້ອງຜ່າແບບນີ້ ຄືວ່າມັນໃຫຍ່ເກີນໄປ. ແລ່ນເລີຍ. ໄປ ຕິດຕາມໄປເລື້ອຍໆ ທຸກຄົນ ເຮົາຈະວາງໄປ ຢ່າງທີ່ບອກໄປ 30 ກວ່າຫຼັງເນາະ. ແລ້ວ ແລ້ວກໍກັບບ້ານ ມື້ອື່ນຈຶ່ງມາຢາມເບິ່ງ. ໂອເຄ ຕົວຜູ້ຍິງໄງລະ ເອົາຄົນໜຶ່ງຄືມຶງອະ. ນີ້ເຂົາແບ່ງໜ້າທີ່ກັນ ຜູ້ໜຶ່ງໃສ່ທາງນີ້ ຜູ້ໜຶ່ງໃສ່ທາງນີ້. ວິທີການໃສ່ຄື ມັນມີເສັ້ນທາງນະ ມີເສັ້ນທາງໜູເດີນຜ່ານ ແລ້ວກໍບໍ່ຕ້ອງໃສ່ຕັດກັນເນາະ. ຄືເສັ້ນໜຶ່ງມັນມາແຕ່ທາງພີ້ ເສັ້ນໜຶ່ງມັນຈະມາແຕ່ທາງພີ້ ແນ່ນອນວ່າມັນມີໜູຜ່ານ ຫຼືວ່າກະຮອກມັນຫຍັງຜ່ານຢູ່ແລ້ວທຸກຄົນ. ບ່ອນແບບນີ້ແຫຼະທຸກຄົນ ເປັນບ່ອນທີ່ເໝາະແກ່ການຢູ່ຂອງກະຮອກກະແຕແມ່ນຫຍັງ ໜູຫວາຍແມ່ນຫຍັງ. ຕອນນີ້ພວກເຮົາຕ້ອງແຂ່ງກັບເວລາທຸກຄົນ ມັນໃກ້ຈະຄ່ຳແລ້ວແຫຼະ. ທຸກຄົນ ຕອນນີ້ກະໄດ້ເວລາກັບບ້ານກັນແລ້ວ. ຕອນນີ້ປະມານ 17 ໂມງ 40 ນາທີເນາະ ຫຼືວ່າ 6 ໂມງແລງແລ້ວທຸກຄົນ. ໂອເຄ ດຽວຕອນມື້ອື່ນຕອນເຊົ້າໆ ປະມານ 6 ໂມງ 7 ໂມງ ເຮົາຊິມາຢາມກັນອີກທີໜຶ່ງວ່າຊິໄດ້ຈັກໂຕເນາະ. ດຽວລຸ້ນໄປນຳກັນ ມື້ອື່ນເຊົ້າເຈີກັນ. ໂອເຄ ໄປ. ສະບາຍດີທຸກຄົນເນາະ ສະບາຍດີຕອນເຊົ້າວັນໃໝ່ເນາະ. ວັນນີ້ເຮົາຊິໄປເບິ່ງກັບດັກໜູທີ່ເຮົາວາງໄວ້ແຕ່ມື້ວານເນາະ ມື້ວານຕອນແລງເນາະ. ວັນນີ້ເຮົາຊິໄປເບິ່ງ ຊິໄປລຸ້ນນຳກັນວ່າໄດ້ຈັກໂຕເນາະ. ນີ້ຜົນງານຂອງເດັກນ້ອຍສອງໂຕທາງຫຼັງນີ້ເນາະ. ມື້ນີ້ກໍເປັນມື້ວັນເສົາ ມື້ວັນເສົາວັນສຸກທຸກຄົນ. ໂອເຄ ຕື່ນມາບັນຍາກາດເຊົ້າໆແບບນີ້ກໍອົດຄິດເຖິງພໍ່ບໍ່ໄດ້ເນາະ. ເມື່ອຍ້ອນກັບໄປຫຼາຍສິບປີທີ່ແລ້ວ ປະມານ 20 ປີກວ່າທີ່ແລ້ວເນາະທຸກຄົນ. ຕອນເຊົ້າໆແບບນີ້ກໍເຮົາຈະໄປນອນໄຮ່ກັນ ແລ້ວກະເມື່ອກ່ອນເນາະ ເມື່ອກ່ອນນີ້ມັນບໍ່ມີເຄື່ອງສື່ສານຕິດຕໍ່ໂລກພາຍນອກເລີຍເນາະ. ເຄື່ອງສື່ສານຕິດຕໍ່ໂລກພາຍນອກອັນດຽວກໍຄືວິທະຍຸເນາະ ຄື້ນວິທະຍຸ 99.7 ເມກາເຮີດ ຂອງກອງທັບປະຊາຊົນລາວເນາະ. ຕອນເຊົ້າໆແບບນີ້ກໍພໍ່ຈະມັກຟັງເນາະ ແລ້ວກໍຈະໄດ້ຍິນສຽງດົນຕີ ຈະໄດ້ຍິນສຽງເພງ ຈະໄດ້ຍິນສຽງຂ່າວ ແມ່ນຫຍັງ ຮັບຮູ້ຈາກອັນຄື້ນວິທະຍຸອັນດຽວເນາະ ເມື່ອກ່ອນເນາະ. ເພາະວ່າເຮົາຢູ່ພູຢູ່ປ່າ ບໍ່ມີເສັ້ນທາງໄປຮອດ ບໍ່ມີເຄື່ອງສື່ສານແມ່ນຫຍັງທັງໝົດເລີຍທຸກຄົນ. ເວົ້າງ່າຍໆຄືຕັດຂາດຈາກໂລກພາຍນອກເລີຍນະທຸກຄົນ. ເຮັດໄປເຮັດມາກໍອົດຄິດເຖິງພໍ່ບໍ່ໄດ້ເນາະ. ບັນຍາກາດຕອນນີ້ ຕອນນີ້ກໍເພິ່ນກໍເສຍຊີວິດໄປແລ້ວ. ໂອເຄ ບໍ່ເວົ້າ ຕອນນີ້ເຮົາຊິໄປເບິ່ງກັບດັກຂອງເຮົາ ກະວ່າຊິໄດ້ຈັກໂຕ? ຮະ? ອັນແມ່ນໝົດໄປນະ ກະວ່າຊິຖືກຈັກໂຕ? ຂອງມຶງໃສ່ນີ້ຈັກໂຕ? ຫ້າໂຕ. ເອີ ດູ 10 ໂຕ. ເອີ ໄປລຸ້ນໄປນຳກັນ ໄປ. ຫານີ້ມານຳກົ້ນເຂົາຊື່ໆເດີ ມາເປັນຕາກ້ອງເຂົາ. ປົກກະຕິເຂົາສອງຄົນກໍໄປຫາກິນແບບນີ້ຢູ່ແລ້ວ. ອັນນີ້ເປັນຫຼານສອງຄົນເນາະ ນີ້ເປັນລູກຂອງອັນເອື້ອຍກາງ ອັນນີ້ຜູ້ອັນເສື້ອແດງນີ້ເປັນລູກຂອງເອື້ອຍກົກ ສອງຄົນ ລູກພີ່ລູກນ້ອງ. ດຽວປະມານ 7 ໂມງປາຍ 8 ໂມງ ເຂົາກໍໄປໂຮງຮຽນເດ້ທຸກຄົນ. ບັນຍາກາດຕອນເຊົ້າໆ ຖ້າເຂົ້າມາປ່າແບບນີ້ແມ່ນ ບ່ອນໃດເປັນປ່າແກ່ໆນີ້ຄ່ອນຂ້າງມືດທຸກຄົນ ຍັງບໍ່ທັນແຈ້ງດີເທື່ອ. ເອົາລະອີ ໂອເຄ ໂອເຄ ລຸ້ນໄປນຳກັນ. ມາໄປເອີຍ ຮະ ຖືກອະ ໂຕໜຶ່ງມາແລ້ວນີ້ ຫຼັງແລກໃນໝານເລີຍທຸກຄົນ. ໂອ້ ເດັກນ້ອຍ ເພື່ອຄວາມ ໂອເຄ ເຮັດເລີຍ ໂອ້ໂຫ ຕົວນ້ອຍ ຕົວນ້ອຍ ໜູທ້ອງຂາວ. ຄືລືມບອກ ຢູ່ຝັ່ງນີ້ນີ້ ຄືວ່າແຖວບ້ານນີ້ບໍ່ມີໜູນາທຸກຄົນ ມີແຕ່ໜູຫວາຍ ໜູຟຸກ ໜູທົ່ວໄປເນາະ. ບໍ່ຄ່ອຍເຫັນໜູນາທີ່ເຫັນພີ່ນ້ອງຊາວໄທເຂົາມັກໄປລ້ຽງນະ ບໍ່ເຫັນເວີຍ. ຖ້າຈະເຫັນກໍເຫັນແຖວອັນ ເຂົ້າໄປແຖວເມືອງເນາະ ໜ້າຈະມີຢູ່. ຢູ່ດອຍແບບນີ້ບໍ່ຄ່ອຍມີ. ເບິ່ງ ເອົາມາໃຫ້ເບິ່ງ ມົດຕອມໝົດ. ໂອ້ ໂຕໃຫຍ່ພໍຄວນ. ນີ້ ຄືເລື່ອງໜູເລື່ອງແມ່ນຫຍັງຫາກິນໄດ້ເນາະ ແລ້ວກໍເຮົາປະຕິເສດບໍ່ໄດ້ເລີຍວ່າເຮົາຊິບໍ່ກິນມັນນະ. ຫຼາຍໆຢ່າງທີ່ມັນບໍ່ຜິດກົດໝາຍກໍກິນໄປເຖາະເນາະ ເຮົາບໍ່ມີທາງເລືອກຫຼາຍດອກ ຄືບ້ານນອກບ້ານນາຢ່າງນີ້. ຄືເດັກນ້ອຍພວກນີ້ເຂົາກໍສາມາດຫາກິນຊ່ວຍພໍ່ແມ່ໄດ້ແບບນີ້ແຫຼະ. ແລ້ວກໍ ໂອ້ ຕົວທີໜຶ່ງ ແລ້ວກໍລືມບອກເນາະ ຄືຄວາມລັບຂອງອີກອັນໜຶ່ງເນາະ ຄືຊົນເຜົ່າອາຂ່າບໍ່ກິນໜູກັນເດີທຸກຄົນເດີ. ເມື່ອກ່ອນເດີ ຫາມາກິນປະມານ 4-5 ປີຫຼັງນີ້ຊື່ໆ ແລ້ວກໍຫຼາຍໆຄົນສ່ວນຫຼາຍຍັງບໍ່ທັນກິນນະທຸກຄົນ. ມີແຕ່ອັນນີ້ເຮົາໄດ້ໄປໃຊ້ຊີວິດຮ່ວມກັບຜູ້ຄົນຊົນເຜົ່າອື່ນ ແລ້ວກໍເລີຍກິນມານະທຸກຄົນ. ບໍ່ແມ່ນ ສ່ວນຫຼາຍເຂົາບໍ່ກິນກັນເດີທຸກຄົນເດີ ຊົນເຜົ່າອາຂ່າເນາະ ເກືອບວ່າ 90% ບໍ່ກິນໜູ. ໂອເຄ ໄປ. ໂອ້ ຕົວນີ້ມັນ ເຫຍື່ອມັນອອກໝົດແລ້ວ ແຕ່ວ່າບໍ່ຖືກ ມັນບໍ່ລັນ. ໂອ້ ອັນນີ້ແມ່ນໂຕ ໂອ້ ໂຕຮອກ ໂຕຮອກ ມຶງອະ ບໍ່ແມ່ນໂຕຮອກ ໂຕຈ້ອນ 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 ທຸກຄົນເຫັນຢູ່ ໂຕຈ້ອນເດີທຸກຄົນເດີ. ໂອ້ ນີ້ ໂຕຈ້ອນ ນີ້ ເບິ່ງຫາງມັນ ຄິດວ່າແມ່ນໂຕຮອກ. ໂອ້ ນີ້ຕົວທີສອງ ອັນນີ້ຂອງຜູ້ນີ້. ໄປ ເດີນຕໍ່. ໄປຊ້າໆ ໄປຊ້າໆ. ຮະ ຖືກບໍ່? ຮະ? ເອົາໄປ ຮະ? ໂອ້ ອາຍະ ຄືຫຼາຍໆຫຼັງນີ້ ເຫຍື່ອມັນໝົດແລ້ວ ແຕ່ວ່າມັນບໍ່ລັນ. ຮະ? ປາເທມະຍະ. ໂອ້ ນີ້ໆ ເອົາປາ ເອົາປາ ເອົາ ສຸດຍອດເລີຍ ທຸກຄົນ ເບິ່ງ. ໂອ້ ອັນນີ້ແຫຼະໜູຫວາຍ ໜູຫວາຍ. ໂອ້ ມົດຕອມໝົດ ເບິ່ງເວີຍ. ເອົາໂລ ໃຫຍ່ພິລຶກພິໂລທຸກຄົນ. ໃຫ້ລາວຊະ ລາວຊະ. ໂອ້ ໜ້າຈະໄດ້ 5 ຂີດ 5 ກຳລັມ. ໂອ້ ເອົາມາພີ້ຕາກ້ອງ ຕາກ້ອງ ມາ ບັກກະເຊ ອາລູ ໂອ້ ໃຫຍ່ພິລຶກພິໂລພີ່ນ້ອງ. ໜູຫວາຍ ໜູຫວາຍ. ນີ້ເບິ່ງຫາງມັນຍາວສຸດ. ນີ້ສີມືຂອງຜູ້ນີ້ ເອົາ ຕຳ ເອົາມົດມັນອອກ ມັນ ມົດ ມົດ ມົດ. ເອົາເລີຍ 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 ທັດອອກມາເລີຍ. ໂອ້ ຕົວທີສາມພີ່ນ້ອງ ໄປ ລຸ້ນໄປນຳກັນ. ສອງຫຼັງ ທັງນີ້ຫຼັງອະ ຖືກບໍ່? ຮະ? ຮະ? ຖືກໄຫມ? ອໍ ມັນລັນມານີ້ ບໍ່ຖືກ. ໂອເຄ ໄປ ໄປ ໄປຕໍ່. ຮະ? ໄປຫວາ? ນີ້ຖືກຕົວໜູທ້ອງຂາວ. ໂອ້ ຍິມ ຍິມ ມື້ຈະມາຫາ ສອງຫຼັງ. ໂອ້ ຕົວນ້ອຍນີ້ ຕົວນ້ອຍ ມາຊະ ໜູທ້ອງຂາວນີ້ ທຸກຄົນ. ໄປເລື້ອຍໆ ຕອນນີ້ເຮົາໄດ້ສີ່ຫ້າຕົວແລ້ວທຸກຄົນ. ໂອ້ຍ ຖືກບໍ່? ຖືກບໍ່? ຮະ? ຍິ້ມໂລດ. ສອງຫຼັງເລີຍພີ່ ບໍ່ຖືກຈັກອັນ. ໂອເຄ ໄປຕໍ່. ຖືໝົດປາເທົ່າຫຍັງນະ ຖືກຕົວໜຶ່ງທຸກຄົນ. ນີ້ໜູທ້ອງຂາວນີ້ນະ ນີ້ ເຫັນບໍ່? ນອນໃນຫຸງເດ້ ເອີ ເຕີ. ຮະ? ນອນໃນຫຸງໄງ? ນອນໃນຫຸງ. ງານໄດ້ລະ? ໄປຕໍ່ ດຽວເຮົາຊິມາລວມກັນບັດດຽວເນາະ ວ່າຊິໄດ້ຈັກຕົວຕອນນີ້. ໄປໄດ້ເລີຍ. ໂອ້ ໂຕໃຫຍ່ ໂຕໃຫຍ່ ໜູໄວ ໜູໄວ ໂອ້ໂຫ ໂຕໃຫຍ່ພິລຶກພິໂລ ເບິ່ງ ເບິ່ງ ນີ້ ສອງໂຕແລ້ວ. ອັນນີ້ຄືໜູຫວາຍເດີທຸກຄົນເດີ ນີ້ ເບິ່ງຫາງມັນ ເປັນແມັດ ໜຶ່ງໄມ້ບັນທັດ. ໂອ້ ໂຕໃຫຍ່ ໂຕໃຫຍ່ ປະມານ 3-4 ກະລັມ. ນີ້ ອັນນີ້ສີມືຂອງຜູ້ນີ້. ໂອ້ໂຫ ໄປ ໄປຕໍ່. ໝານ ໝານ ມື້ນີ້ໝານພີ່ນ້ອງ ໝານເດີ. ໄປ ມາທາງນີ້ ມາ. ໂອ້ ອີກແລ້ວທຸກຄົນ ທ້ອງສ່ວນຫຼາຍມັນຊະນິດດຽວກັນໝົດນີ້ ເຫັນໄໝ? ທ້ອງສີຂາວເຫຼືອງ ຂາວໆແບບນີ້ ແລ້ວກໍຢູ່ເທິງເຫຼືອງໆ ນີ້ແບບນີ້. ນີ້ຫຼາຍໂຕ ດຽວຂ້ອຍຊິນັບບັດດຽວເອົາ ວ່າຊິໄດ້ຈັກຕົວ. ໄປ ມາ ມາ ໄປ ໄປເລື້ອຍໆ. ໂອ້ ຄັນວ່າມັນລັນໝົດທຸກຫຼັງທຸກຫຼັງນີ້ ໂອ້ ຊິໄດ້ຫຼາຍເຕີບຢູ່ ແຕ່ວ່າບາງອັນເດັກນ້ອຍເຂົາໃສ່ແໜ້ນໂພດ ມັນບໍ່ລັນ. ນີ້ ເວລາຫິວນ້ຳ ເວລາຫິວແມ່ນຫຍັງ ໂຕນີ້ປະທັງໄດ້ແບບ ສາມາດຊ່ວຍໄດ້ທຸກຄົນ. ໂຕນີ້ມັນມີໜາມເດີທຸກຄົນເດີ. ນີ້ ກິນໄດ້ນະ ມັນຈະມີນ້ຳຢູ່ໃນ ແລ້ວກໍລົດຊາດມັນຈະອອກຫວານໆ ນີ້ເນາະ ເປັນໄມ້ ມັນຈະມີນ້ຳ. ດູກ່ອນ. ມີໜາມທຸກຄົນ ເວລາໄປເຈີແມ່ນຫຍັງມາກິນໄດ້. ງາປັບເດີ ງາເດີ ນີ້ກໍ ໂອ້ ຕົວໜຶ່ງ. ໄດ້ຫຼາຍໂຕເຕີບພີ່ນ້ອງ. ໄປ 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 ເຮົາໄປເບິ່ງຂອງ ລູກມັນ ຮະ? ລູກມັນທຸກຄົນ ອັນນີ້ເຮົາບໍ່ເອົາ ນ້ອຍເກີນ. ເອົາຮອກ ເອົາຮອກ ນ້ອຍໂພດເນາະ ເຮົາບໍ່ເອົາ. ນີ້ ໂອເຄ ຕອນນີ້ເຮົາກໍມາຮອດຫຼັງສຸດທ້າຍ ແລ້ວກໍຖືກຕົວນ້ອຍໆເນາະ. ຕອນນີ້ເຮົາຊິໄລ່ເບິ່ງວ່າໄດ້ຈັກໂຕ ມາ ເອົາອອກມາ. ນີ້ ຕົວໜຶ່ງ ເອົາອອກ ແກະອອກ ສອງໂຕ ສາມໂຕ ສີ່ໂຕ ຫ້າໂຕ ເອົາອອກ ເອົາອອກ ເອົາອອກ. ນີ້ ຕົວນີ້ແມ່ນຕົວຈ້ອນທຸກຄົນ ມັນມັກກິນໄກ່ນ້ອຍເດີ ຕົວນີ້ເດີ. ໂອ້ ນີ້ຕົວໃຫຍ່ສຸດ. ໂອ້ ແປັບໜຶ່ງ ແປດໂຕ. ໂອ້ ໄດ້ຫຼາຍເຕີບພີ່ນ້ອງ ສີມືເດັກນ້ອຍເດີນີ້ເດີ. ນີ້ ຕົວໃຫຍ່ສອງໂຕ ເກົ້າໂຕ ໃຫຍ່ພິລຶກພິໂລນີ້ນະ. ສອງໂຕນີ້ເກືອບເປັນໂລແຫຼະທຸກຄົນ ໜ້າຈະຮອດຢູ່. ເກົ້າໂຕ 10 ໂຕ. ໂອ້ Amazing 10 ໂຕ ໝົດລະ. ອາຕູໝົດລະ ອາຕູໝົດແລ້ວຫວາ? ໄດ້ 10 ໂຕພີ່ນ້ອງ. ຕ້ອງບອກເລີຍວ່າປ່າຍັງອຸດົມສົມບູນນະ ຄືຢ່າງທີ່ບອກໄປເນາະ. ນີ້ ສອງໂຕນີ້ໃຫຍ່ພິລຶກພິໂລເນາະ ໜ້າຈະຮອດໂລຢູ່. ເບິ່ງ ປິ່ນມາທາງນີ້ ນີ້ ໂອ້ ອັນນີ້ເປັນສີມືຂອງເສືອແດງເດີທຸກຄົນເດີ ສອງໂຕນີ້ ນີ້ ໂອ້ ໃຫຍ່ພິລຶກພິໂລ. ນີ້ທຸກຄົນ ໄດ້ຫຼາຍເຕີບ. ໂອ້ ໂອເຄ ໂອເຄ ມື້ນີ້ກໍຖືວ່າເປັນໝານສຳລັບເດັກນ້ອຍເນາະ. ນີ້ ດຽວຊິກັບໄປໂຮງຮຽນ ແລ້ວກໍພໍ່ແມ່ເຂົາຊິຍ່າງໃຫ້ກິນ ບ່າຍໄປໂຮງຮຽນນະທຸກຄົນ. ນີ້ແຫຼະຄວາມສຸກຂອງເດັກນ້ອຍ. ແລ້ວກໍຍາມອີກເທື່ອໜຶ່ງເນາະ ຄືຈຳພວກໜູແມ່ນຫຍັງ ຈະນີ້ນີ້ມັນຫາກິນໄດ້ທຸກຄົນ ແລ້ວກໍຍັງຫຼາຍເນາະ ແລ້ວກໍມັນບໍ່ຜິດກົດໝາຍ. ອັນໃດທີ່ບໍ່ຜິດກົດໝາຍເຮົາກໍກິນໄປ ກິນໄປແລ້ວກໍຮັກສາໄປພ້ອມເນາະ ເຮົາກໍຊິແບບບໍ່ທຳລາຍມັນບາດດຽວແລ້ວນະ. ຄືໂຕນີ້ນະ ຫາກິນໄດ້ແລ້ວທຸກຄົນ. ນີ້ແຫຼະວິຖີຊີວິດບ້ານນອກບ້ານນາເນາະ Lifestyle in the countryside. ໂອເຄ ດຽວເຈີກັນໃໝ່ນະ. ໂອເຄ ສຳລັບຄລິບນີ້ໄປກ່ອນເນາະ ສະບາຍດີ ບາຍບາຍດູ ບາຍລຸງໆ ປ້າໆ ໄປ ປ້າໆ ແລ້ວກໍບາຍບາຍ ບາຍ ເຈີກັນໃໝ່ຄລິບໜ້າແມ່.